2 ແມັດ. ໂອ້ ແຕ່ວ່າບໍ່ຊິຈົກເພີ່ມ ລໍຈັງຫວະລົດພວກເຂົາມາແລ້ວ ຈົກດິນມາຈະເຮືອນຄົນ ແລ້ວກໍຈົກລົງອີກ. ແມ່ນຊິໄດ້ເບິດຫຼືບໍ່ແລ້ວພໍ່ເອີຍ? ບໍ່ໄດ້ວ່າ ແລ້ວແຕ່ເນາະ. ແລ້ວແຕ່ແບບມີຢາກຊ່ອຍສ່ຳໃດກໍໄດ້ຫັ້ນນະ. ໂດຍ ໂດຍ. ບໍ່ໄດ້ວ່າ ໂອ້ຍ ຊິເອົາຈົນແລ້ວເບິດກໍທັນໄດ້ວ່າ. ໂດຍ ໂດຍ. ຖ້າມັນໄດ້ເທົ່າໃດກໍເອົາ. ໂດຍ ໂດຍ. ໄດ້ເທົ່າໃດ ຕອນເຮັດກຳແພງນີ້ເພິ່ນກໍມາຊ່ອຍ. ອໍ ຕອນເຮັດກຳແພງທາງໜ້ານີ້ບໍ່? ມາຊ່ອຍເຫຼັກຊ່ອຍປູນໄດ້ເບົາ. ມື້ວັນທີ 1 ເດືອນ 6 ເນາະ ກໍຊິໄດ້ບອກເພິ່ນຖືກ ຈະໄດ້ມາປະກອບສ່ວນກັນ. ເພາະວ່າອັນເພິ່ນຊ່ອຍເນາະ. ໂດຍ. ແຕ່ວ່າທາງລູກຫຼານຢູທູບເບີຊ່ອຍ. ໂດຍ. ໃຫ້ນັດມື້ ເພາະວ່າເຮົາຊິບອກວັນຈັດຕັ້ງທັງໝົດມາຮັບຮູ້ນຳ. ອໍ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຫຼືວ່າປ້າລຸງກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ພໍ່ແມ່ທີ່ຮັກແພງ ທີ່ເຄົາລົບຮັກເບິດສູ່ຜູ້ສູ່ຄົນພີ່ນ້ອງ. ພົບພໍ້ກັບຊ່ອງຢູທູບຂອງບ່າວວຽງຊາຍໃຈເກີນຮ້ອຍພີ່ນ້ອງເນາະ. ມື້ນີ້ກະບ່າວວຽງໄດ້ມາຫ້ອງການບ້ານພີ່ນ້ອງເອີຍເນາະ ໃນບ້ານດົງໝາກແງວພີ່ນ້ອງເອີຍເນາະ. ພໍດີທາງອັນພໍ່ບ້ານແຫຼະພີ່ນ້ອງເອີຍເນາະ ກະໄດ້ຄຸຍກັບທີມງານພີ່ນ້ອງເນາະ ເບິດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງເອີຍເນາະ. ໃນມື້ນັ້ນພີ່ນ້ອງ ມື້ທີ່ວ່າເພິ່ນເອີ້ນລວມຕົວກັນພີ່ນ້ອງເອີຍເນາະ ແລ້ວກະວ່າເພິ່ນຂໍຄວາມຊ່ວຍເຫຼືອຈາກທີມງານຢູທູບເບີເນາະ ພີ່ນ້ອງເນາະ ຫຼາຍໆຄົນຫັ້ນແຫຼະພີ່ນ້ອງເອີຍ ປະກອບສ່ວນເພິ່ນວ່າເນາະ ໃນການເຮັດຮົ້ວເພິ່ນວ່າພີ່ນ້ອງເນາະ. ແລ້ວກໍມີທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ມາເບິ່ງຕົວຈິງພີ່ນ້ອງເອີຍເນາະ ມາເບິ່ງຕົວຈິງ ມາເບິ່ງສະຖານທີ່ພີ່ນ້ອງເອີຍເນາະ ເພາະວ່າໃຊ້ປະມານເທົ່າໃດ ຫຼືວ່າຕາໜ່າງປະມານຈັກກໍເພິ່ນວ່າເນາະ ຢາກເບິ່ງເພິ່ນວ່າເນາະ. ຈັ່ງໃດກໍມາເບິ່ງມາຊົມນຳກັນພີ່ນ້ອງ. ຕອນນີ້ບ່າວວຽງກໍຢູ່ໃນຫ້ອງການບ້ານນີ້ແຫຼະພີ່ນ້ອງເອີຍເນາະ. ດຽວມາກັບນາຍບ້ານເພິ່ນ ດຽວເຮົາຊິພໍ່ແມ່ພີ່ນ້ອງເບິ່ງເນາະ. ນະພີ່ນ້ອງ ນາຍບ້ານເພິ່ນຢູ່ທາງພຸ້ນພີ່ນ້ອງເອີຍເນາະ. ອັນນີ້ກໍຄືວ່າເປັນຫ້ອງການບ້ານເດີພີ່ນ້ອງເອີຍເນາະ. ຕົວນັ້ນເປັນຕົວເກົ່າ ແຕ່ວ່າເພິ່ນບູລະນະໃໝ່ ເພິ່ນເຮັດໃໝ່ແລ້ວ ເປັນຕົວນີ້ພີ່ນ້ອງ ເພິ່ນເຮັດໃໝ່. ດຽວເຮົາຊິອັນເຂົ້າມາຫາທາງນາຍບ້ານເພິ່ນເລີຍ. ອໍ ນາຍບ້ານລ້ຽງງົວບໍ່ນາຍບ້ານ? ສະບາຍດີເດີ. ເຈົ້າ. ໂດຍ ໃນຫ້ອງການບ້ານເນາະ. ແມ່ນ. ໃນແຜນນັ້ນແບບໃດນາຍບ້ານ ຄືວ່າຢາກໄດ້ຕາໜ່າງຕາຫຍັງ? ຄືວ່າແຜນນະ ແຕ່ວ່າງົວນີ້ເຮົາກັນໄດ້ຢູ່ ແຕ່ເຮົາກັນບໍ່ໄດ້ແຕ່ແບ້. ໂອ້ ເນາະ ຫຼັງຈາກເຮົາເຮັດຮົ້ວຮຽບຮ້ອຍ ຊິນຳມາກັບ ມັນກໍກັນບໍ່ໄດ້ ກັນງົວ. ຢາກໄດ້ຕາໜ່າງ ເອີ ຕາໜ່າງກັນແບ້ ກັນໝູ. ອໍ ຕາໜ່າງແຕ່ພີ້ລົງມາພີ້. ແບບ ອໍ ແບບຂ້າງໆນັ້ນບໍ່? ກັນຕົວນັ້ນແລ້ວເລີຍ. ໂອ້ ຖ້າວ່າເຮົາໄດ້ຕາໜ່າງກັນສັດເຂົ້າມານີ້ ເຮົາຊິປູກຕົ້ນໄມ້. ຕົ້ນໄມ້ກິນໝາກ. ປູກປະເພດຕົ້ນໄມ້ກິນໝາກເນາະ. ແມ່ນ. ຕອນນີ້ຍັງບໍ່ໄດ້ມີຕົ້ນຫຍັງ. ມັນປູກແລ້ວມັນບໍ່ໄຫວ. ປູກແລ້ວບໍ່ລອດແບ້ ບໍ່ລອດຫຍັງເນາະ. ບໍ່ລອດ. ໂອ້ ປູກມາປີໜຶ່ງສອງປີກໍຍັງບໍ່ລອດ. ອໍ ແຕ່ກ່ອນກໍເຄີຍປູກຢູ່ບໍ່? ໂອ້ ເຄີຍປູກຢູ່ຕະຫຼອດ ແຕ່ວ່າບໍ່ແພ້ສັດສາວາສິ່ງ. ແບ້ ສ່ວນຫຼາຍແບ້. ແບ້ບໍ່ທັນສົນ. ງົວຍັງວ່າ ສົມມຸດວ່າເຮົາເຮັດຮົ້ວເຮັດຫຍັງຄັກຊ່ຳນີ້ ກໍເຮົາບໍ່ໃຫ້ເຂົ້າກໍໄດ້ເນາະ. ແມ່ນ. ແຕ່ແບ້ນີ້ຊ່ຳນີ້ມັນລອດໄດ້ເລີຍຊ່ຳນີ້ເນາະ. ບໍ່ຢູ່ແບ້ນີ້ ບໍ່ຢູ່. ມັນໝົດ. ອັນນັ້ນທາງນັ້ນຄືຕ່ຳແທ້ຊະເພາະ? ຕ່ຳຕົວນັ້ນແຜນນະ ຊິໃສ່ໄມ້ ແບບໄມ້ ຫຼືວ່າຝາເຊີລາຕັ້ງໂຊນະ. ອໍ ໃສ່ເປັນນິ້ວໂຊມາພີ້ເລີຍ. ໂຊຕົວນັ້ນແຜນຕົວນັ້ນ. ອໍ ເພິ່ນຊິໃສ່ໄມ້ທາງນັ້ນເນາະ ແຕ່ວ່າໃຫ້ມັນພຽງກັບເສົານະ ຕາເບິ່ງເນາະ. ແມ່ນ. ເພາະມັນເປັນໜ້າທາງແດ່ເນາະ. ແມ່ນ ແຜນການປີໜ້າປີຮືແຫຼະ ຄ່ອຍເຮັດໄປທີລະໜ້ອຍ. ຄ່ອຍເຮັດໄປທີລະເລັກທີລະໜ້ອຍເນາະ. ແມ່ນ ເພາະວ່າເຮົາບໍ່ມີງົບປະມານ. ເກັບຫັ້ນເກັບນີ້ໄດ້ນຳບ້ານນຳເມືອງ ແລ້ວກໍມາຊ່ອຍ. ຍັງມາກະ ໄດ້ຫຼາຍເຕີບ ເບິດຫຼາຍແລ້ວນະ. ນຳຫ້ອງການນີ້ບໍ່? ນຳຫ້ອງການນີ້. ອໍ ເພື່ອໂຕນີ້ກໍແມ່ນໂຄງເຫຼັກເບິດເລີຍເນາະ. ແມ່ນ ໂຕນີ້ເບິດ 200,000 200,000 ປາຍ. ອັນນີ້ບໍ່? ອໍ 200,000 ກວ່າບາດ. ເອີ ມັນເປັນໂຄງເຫຼັກ. ລວມທັງຄ່າຊອກຄ່າສ້າງເນາະ. ແລ້ວເບິດ. ແລ້ວເບິດ ສຳເລັດຮູບ ເທພື້ນມາຫຍັງມາຫຍັງ. ມັນບໍ່ໄດ້ແຕ່ສີກັບ ກະໂລ ກະໂລ. ໂອ້ ເອີ ແຕ່ກີ້ນະຊິເປັນຕົວໄມ້ນັ້ນເນາະ. ແມ່ນ ນັ້ນເລີຍ ໂຄງການເກົ່າ. ໂຄງການເກົ່າເພິ່ນຊິເປັນຕົວໄມ້ນັ້ນ ບາດນີ້ເພິ່ນມາເຮັດຕົວນີ້. ເອີ ໂຄງການເກົ່າ. ໂດຍ. ເບິດຫຼາຍເຕີບ ເຮັດມາແຕ່ປີ 2000 ພໍດີໂຄວິດແລ້ວນະ. ໂອ້ ຕາໜ່າງນີ້ປະມານຈັກກໍຈັກແມັດອັນນີ້ ທັງເບິດນີ້? ໂຍ ເຮົາແທກເບິ່ງມື້ນັ້ນຫັ້ນ 147. 147 ແມັດ. 147. ໂອ້ ແຕ່ພີ້ ແຕ່ກ້ຽວ ຕອກແຕ່ພີ້ແຫຼະພີ່ນ້ອງ ແຕ່ຫົວເສົາຕົວປູນພຸ້ນນະ ເພິ່ນຊິກ້ຽວໆມາລອບພີ້ເລີຍ. ກ້ຽວໄປໃສ່ກໍໄປບ້ານພຸ້ນເນາະ. ເອີ ຕົວນັ້ນມາຈອດຢູ່ຫັ້ນ. ອໍ ຕົວນັ້ນຊິຮອດແຕ່ກໍໄຜ່ຫັ້ນບໍ່? ໂອ້ ຕາໜ່າງຖືວ່າໂອເຄນະ. ຕາໜ່າງມາໃສ່ ກະນ້ອງຮັກ ຮະ? 147 ແມັດ. 147 ແມັດທັງເບິດນີ້ເນາະ. ກໍໜຶ່ງຊິປະມານ 20 ແມັດ ສອງ ຈະມັນກ່ອນ 50. ອັນນີ້ກໍຊິປັບດັດໄວ້ ຄັນໄດ້ຕາໜ່າງມາກໍຊິປັບດັດຫົວມັນຊື່ ເສີມຫຼັກ. ຕົວພຸ້ນນະບໍ່ໄດ້ແມ່ນບໍ່ ຕົວນອກ? ບໍ່ ມັນຈະເປັນຕົວຂ້າງໃນ. ອໍ ເປັນຄາຕົວນີ້ມານີ້. ຄານ້ອງຄາ ອັນນັ້ນມັນເປັນດິນຂອງ ດິນຂອງຊາວບ້ານ. ມັນກໍບໍ່ໄດ້ຫຼາຍປານໃດ ທາງໜ້າເພິ່ນກໍບໍ່ໄດ້ໃສ່ພີ່ນ້ອງ. ທາງໜ້ານີ້ຊິໃສ່ໄມ້ ບໍ່ໄມ້ກໍແມ່ນຟາເຊີລານີ້ແຫຼະ. ແຕ່ວ່າເຮົາກໍເຮັດໄປແຕ່ລະປີ. ເຮັດໄປທີລະເລັກທີລະນ້ອຍ. ຖ້າວ່າໄດ້ຕົວນີ້ນັ້ນ ຄືວ່າແຜນການນີ້ ອັນຕົກເດືອນ 6 ບໍ່? ວັນທີ 1 ເດືອນ 6. ວັນທີ 1 ເປັນວັນປູກຕົ້ນໄມ້. ວັນທີ 1 ມິຖຸນາ ເດືອນ 6 ເນາະ. ວັນປູກຕົ້ນໄມ້. ແມ່ນວັນປູກຕົ້ນໄມ້ຂອງລາວເຮົາ. ເພິ່ນຊິປູກຂຶ້ນ ເພິ່ນກໍເຄີຍປູກມາຫຼາຍແລ້ວ ແຕ່ວ່າບໍ່ລອດ. ບໍ່ລອດ. ບໍ່ລອດ ເພາະວ່າແບ້ຫຼາຍ ແບ້ ແຕ່ວ່າງົວນີ້ ອັນນີ້ງົວໃຜສະເຂົ້າມານີ້? ງົວຊາວບ້ານນັ້ນແຫຼະ ແຕ່ເຮົາກໍຍັງບໍ່ໄດ້ ອໍ ບໍ່ໄດ້ປະກາດປິດ ອັນນີ້ມັນເຂົ້າ ອໍ ແບບວ່າເຮົາຍັງ ອັນ ບໍ່ໄດ້ມີອັນນັ້ນແຫຼະ ເຮົາຍັງບໍ່ໄດ້ປິດເນາະ. ມັນເປັນເດືອນ 6 ເຮົາປູກເຮັດຮົ້ວ ຈູນຮົ້ວແລ້ວກໍປະກາດປິດ. ປະກາດຜູກງົວ. ຜູກງົວ ໂດຍ ໂດຍ. ນີ້ແຫຼະບ່ອນໄດ້ແຜນແຫຼະ ຄັນແລ້ວເບິດແຫຼະ ແຜນຈະມ້າງຫ້ອງການເກົ່າລົງມານີ້. ລົງມາໃສນະ? ເຮັດເຮືອນແພ. ອໍ ເຮັດຢູ່ສະນີ້ເລີຍ. ແມ່ນ. ເອີ ຄັກຄືກັນແນ່ເນາະ. ເອີ ສະນີ້ຫາກະຈົກປີນີ້ບໍ່? ຈົກໄດ້ ເອີ ແມ່ນ. ເອີ ຍັງມີປາຢູ່ບໍ່ນີ້? ມີຢູ່. ຕົວຫັ້ນຍັງເລິກບໍ່ຢູ່ໝ່ອງ? ເລິກ ເລິກ ເລິກ. ເອີ ກໍປະມານເກືອບ 2 ແມັດ. ໂອ້ ແຕ່ວ່າບໍ່ຊິຈົກເພີ່ມ ລໍຈັງຫວະລົດພວກເຂົາມາແລ້ວ ຈົກດິນມາຈະເຮືອນຄົນ ແລ້ວກໍຈົກລົງອີກ. ແມ່ນໆ ເພາະວ່າມັນຍັງຢູ່ສູງຢູ່ເນາະ. ຍັງຢູ່ສູງ. ມັນຢູ່ກັບໜ້າດິນຕົວນັ້ນຢູ່ເດ້. ຍັງຈົກໄດ້ລົງອີກ ເວົ້າງ່າຍໆຊະ. ເອີ ແຜນເພິ່ນນ້ອງເອີຍ ຂໍປະກອບສ່ວນນຳທີມງານຢູທູບເບີເນາະ. ເຈົ້າ. ກໍມີແຕ່ວ່າ ອັນ ຈັກບໍ່ຮູ້ວ່າຊິໄດ້ຈັກກໍຈັກກໍແລ້ວ ຖ້າວ່າໄດ້ກະ ຈັກຊິໄດ້ເບິດຫຼືບໍ່ແລ້ວພໍ່ເອີຍ. ບໍ່ໄດ້ວ່າ ແລ້ວແຕ່ເນາະ. ແລ້ວແຕ່ແບບມີຢາກຊ່ອຍຈັ່ງໃດກໍໄດ້ຫັ້ນນະ. ໂດຍ ໂດຍ. ບໍ່ໄດ້ວ່າ ໂອ້ຍ ຊິເອົາຈົນແລ້ວເບິດກໍຄັນໄດ້ວ່າ. ໂດຍ ໂດຍ. ຖ້າມັນໄດ້ເທົ່າໃດກໍເອົາ. ໂດຍ ໂດຍ. ໄດ້ເທົ່າໃດ ຕອນເຮັດກຳແພງນີ້ເພິ່ນກໍມາຊ່ອຍ. ອໍ ຕອນເຮັດກຳແພງທາງໜ້ານີ້ບໍ່? ມາຊ່ອຍເຫຼັກຊ່ອຍປູນໄດ້ ບ່າວຈັກ ບໍ່ດີບໍ່? ແມ່ນ ບ່າວດີ ບໍ່ດີ ມາຊ່ອຍກັບຊ່າງ ຈັກຊ່າງແກ້ວ. ຊ່າງແກ້ວກໍມາຊ່ອຍ 500. ເນາະ ໂອ້ ສອງເທື່ອຊ່າງແກ້ວ. ປະກອບສ່ວນ ປະກອບສ່ວນ. ໂດຍ. ນີ້ກໍປະມານສອງເທື່ອ ເທື່ອລະ 500. ຄືວ່າເຮົາກໍບໍ່ໄດ້ໄປໃຊ້ໄປຫຍັງ ມີແຕ່ສັ່ງຂອງມາເຮັດ. ໂດຍ ໂດຍ. ໃຊ້ນຳຫຼັງ. ອັນນີ້ກໍມີແມ່ FC ທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ ຫ້ມາຖ່າຍໃຫ້ເບິ່ງເພິ່ນວ່າ ເລື່ອງບາງເທື່ອບາງທີຊິປະກອບສ່ວນ ປະກອບສ່ວນເຂົ້າມາ ມື້ວັນທີ 1 ເດືອນ 6 ເນາະ ກໍຊິໄດ້ບອກເພິ່ນຖືກ ຈະໄດ້ມາປະກອບສ່ວນກັນ. ເພາະວ່າອັນວ່າເພິ່ນຊ່ອຍເນາະ ໂດຍ ແຕ່ວ່າທາງລູກຫຼານຢູທູບເບີຊ່ອຍ ໂດຍ ໃຫ້ນັດມື້ ເພາະວ່າເຮົາຊິບອກວ່າຈະຕັ້ງທັງໝົດເອົາມາຮັບຮູ້ນຳ. ອໍ ເອົາມາຮັບກັນຫັ້ນນະ. ໂດຍ ໂດຍ ໂຄງການ ໂດຍ ເວລາເຮົາຊື້ສິ່ງຂອງມາເນາະ ຊື້ສິ່ງຂອງມາແລ້ວ ມື້ນັ້ນມື້ນີ້ເດີ. ໂດຍ ຊິບອກເພິ່ນ. ແມ່ນຫັ້ນແຫຼະ ທັງແກ່ທັງແນວໂຮມ ປກສ ປກສ ນັ້ນແຫຼະ. ໂດຍ ໂດຍ ທ້າວນັ້ນທ້າວນີ້ ຢູທູບເບີບ້ານນັ້ນບ້ານນີ້ ຜູ້ໃຈດີໃຈບຸນຫັ້ນນະ. ໂດຍ ໂດຍ ຊ່ອຍແລ້ວໃຫ້ມັນຮັບຮູ້ໝົດນະ. ໂດຍ ແຕ່ວ່າເຮົາເຮັດ ເຮົາບໍ່ໄດ້ເຮັດໃສ່ຄອບຄົວເຮົາເອງເດ້. ແມ່ນ ພາບລວມ ມັນເປັນຂອງສ່ວນລວມເນາະ. ສ່ວນລວມ ມັນເປັນຊັບສິນລວມ. ໂດຍ ໂດຍ ຢາກໃຫ້ມັນມີແອັກຊັນນະ. ໂດຍ ໂດຍ ແມ່ນ ທີມງານກະຄຸຍໆກັນຢູ່ ເພິ່ນກະເວົ້າກັນຢູ່ນະ. ໜ້າຊິອັນຕາມທີ່ມື້ພໍ່ເວົ້າຫັ້ນແຫຼະ. ປະມານວັນທີອັນ ຫຼືວ່າບໍ່ແມ່ນວັນທີ 1 ກະອາດຈະກ່ອນໆຫັ້ນນະ ເພາະວ່າມັນຕ້ອງໄດ້ເຮັດຮົ້ວໄປເພື່ອເຈົ້າຊິໄດ້ປູກເດ້. ຄັນມອບກໍຕ້ອງໄດ້ເຮົາກ່ອນວັນທີ 1. ແມ່ນໆໆ ວັນທີ 1 ນີ້ແມ່ນມື້ລວມຄົນ. ໂດຍ ແມ່ນ ຊິມາປູກເຄື່ອງກິນເຄື່ອງຢາກໍຊິປູກໄວ້ມີໝົດນະ. ໂດຍ ເຮົາວາງແຜນການໄລຍະຍາວໄວ້. ໂດຍ ເບິດລຸ້ນເຮົາກໍລຸ້ນລູກລຸ້ນຫຼານຕໍ່ໄປ. ໂດຍ ສ້າງມູນມັງໄວ້ໃຫ້ເຂົາ. ແມ່ນໆໆ ເຮົາກໍຢູ່ຫຼາຍປີແລ້ວ ເຮັດຫຼາຍປີ. ຈັກສະໄໝແລ້ວພໍ່ເປັນນາຍບ້ານ? ໂອ້ ສີ່ຫ້າ ສີ່ຫ້າສະໄໝແລ້ວ. ຫ້າ ຫ້າ ໂອ້ ຫຼາຍສະໄໝແລ້ວພີ່ນ້ອງເອີຍ ທາງເພິ່ນເປັນນາຍບ້ານ. ຫ້າແລ້ວ. ບ້ານນີ້ ບ້ານໃຫຍ່ບໍ່ ໃນບ້ານເຈົ້າ ຈັກຫຼັງຄາ? ບ້ານນີ້ມັນຍາວໄປທາງເໜືອປ້ຳນ້ຳມັນ 300. ລວມເບິດຫັ້ນບໍ່? 300 ລວມເຂົ້ານິຄົມນີ້ຫຍັງກໍ ແມ່ນ ອັນດຽວກັນເບິດ ບ້ານນິຄົມກະ. ອໍ ແຕ່ໂຕນີ້ໄດ້ສົມພັດນີ້ເດ້. ສົມພັດມາກັ້ນກັນຢູ່ໂຮງຮຽນ. ໂອ້ ເພາະວ່າມັນຊິເປັນບ້ານຮິມທາງໄປເນາະ ບ້ານຍາວລອບໆໄປ. ກໍມີທາງຊອຍລົງໄປແຖວນັ້ນກໍມີບ້ານ ແບບຊອຍເຮືອນຂ້ອຍກໍມີບ້ານ. ເທົ່ານັ້ນແຫຼະ. ອໍ ນຳນີ້ກໍມີບ້ານບໍ່ ເຂົ້າໄປນີ້? ໂຮງຮຽນປະຖົມນີ້ກໍລົງໄປເປັນຊອຍລົງໄປກໍມີ. ອໍ ໂດຍ ໂດຍ ໂດຍ. 300 300 300 ປາຍເນາະ. ຈຳນວນ ບ້ານເພິ່ນບໍ່ໃຫຍ່ ເກືອບ 2000 ຄົນຫັ້ນບໍ່? ໂອ້ ເປັນຄົນມາແລ້ວປີລະທາງ. ມັນບໍ່ແມ່ນຄົນພື້ນຖານ. ຫຼາຍບ້ານມາລວມກັນເນາະ. ຄັນເວົ້າແລ້ວມັນກໍມີປມດ້ອຍ. ໂດຍ ໂດຍ. ປມດ້ອຍ. ແມ່ນໆ. ເອົາ ມີແຕ່ເທົ່ານີ້ແຫຼະຊະເນາະພໍ່ເນາະ. ເຈົ້າ ເຈົ້າ. ມາເບິ່ງສະຖານທີ່ພີ່ນ້ອງເອີຍ ຕາກຕອງນັ້ນແຫຼະ ມາຕາມຮົ້ວນີ້ ມາກ່ຽວກໍໄຟບ້ານນີ້ພີ່ນ້ອງ. ແມ່ນ. ໄປໃສ່ພຸ້ນ ໃສ່ກໍໄຟບ້ານໂຕນັ້ນ. ມານີ້ພີ່ນ້ອງເອີຍເນາະ ເພື່ອຈະໄດ້ອັນປູກຕົ້ນໄມ້ ປູກຕົ້ນໄມ້ ໃນນັ້ນ ໄດ້ ຈະໄດ້ກ່ອນວັນທີ 1 ເນາະ. ເພາະວ່າເຮົາຊິຈັດແຈງກັນຖ້າ. ໂດຍ ຢາກໄດ້ກ່ອນວັນທີ 1 ພີ່ນ້ອງເອີຍເນາະ. ຖ້າວ່າອັນນັ້ນເພິ່ນກະຊິໄດ້ເອີ້ນການຈັດຕັ້ງເພິ່ນນີ້ແຫຼະ. ມາມອບໃຫ້ ໂດຍ ນັດກັນມາ ຫຼາຍໆຄົນເນາະ. ຫຼາຍຄົນ. ແມ່ນ ເຈົ້າ ແລ້ວກໍນັດມາເບິດ ອົງການຈັດຕັ້ງ. ໂດຍ ໂດຍ. ນັດມາ. ໂດຍ. ນັ່ງກິນນ້ຳກິນໃນກໍຈະໄດ້ຈັກໜ້ອຍກໍແລ້ວເນາະ. ແມ່ນໆໆ ພີ່ນ້ອງເອີຍ ເນາະພີ່ນ້ອງ ກະຄລິບນີ້ກະຊິປະມານນີ້ພີ່ນ້ອງເອີຍເນາະ. ກະຝາກນຳແມ່ໆ FC ພີ່ນ້ອງເນາະ ຖ້າຜູ້ໃດໃຈບຸນ ຫຼືວ່າຢາກປະກອບເປັນສ່ວນລວມເນາະ ພຽງເນາະ ໃນຫ້ອງການບ້ານ ໃນບ້ານດົງໝາກແງວນີ້ພີ່ນ້ອງເອີຍເນາະ. ຄືເວົ້າຫັ້ນແຫຼະ ຕາໜ່າງພີ່ນ້ອງເອີຍເນາະ ນັ້ນຕາໜ່າງ ຫຼືວ່າຕາຂ່າຍພີ່ນ້ອງເອີຍເນາະ. ເພິ່ນຈະເຮັດຮົ້ວ ເຮັດຮົ້ວອ້ອມໃນເດີ່ນ ໃນຫ້ອງການບ້ານນີ້ ແລ້ວກໍມື້ວັນທີ 1 ເດືອນ 6 ເນາະ ຂອງບ້ານເຮົາຫັ້ນແຫຼະພີ່ນ້ອງເອີຍເນາະ. ກະເພິ່ນຊິເປັນມື້ປູກຕົ້ນໄມ້ເນາະ ພຽງເນາະ. ແຕ່ວ່າທາງນາຍບ້ານເພິ່ນ ຖ້າວ່າເຮົາມີປະກອບສ່ວນ ກະແມ່ນຊິໄດ້ມາມອບກ່ອນວັນທີ 1 ເພິ່ນວ່າເນາະ ເພື່ອໃຫ້ລູກບ້ານມາຍັງເພິ່ນນີ້ອ້ອມ ພີ່ນ້ອງເອີຍເນາະ. ກະແຈ້ງໃຫ້ FC ຮັບຮູ້ນຳກັນເດີ ແມ່ໆ FC. ຮັບຮູ້ນຳກັນພີ່ນ້ອງຫຼາຍໆຄົນເນາະ ພີ່ນ້ອງເນາະ. ບາງເທື່ອບາງທີໃນມື້ນັ້ນທາງເຮົາໄປຄຸຍກັບທາງອັນນາຍບ້ານເພິ່ນ ແລ້ວກະເຮົາກະຍັງບໍ່ໄດ້ແຈ້ງຄລິບອອກມາຫຼາຍຫຼາຍຢ່າງ ເວົ້າງ່າຍໆຊະພີ່ນ້ອງ. ແລ້ວກະເຮົາບໍ່ໄດ້ເຮັດຄລິບມື້ນັ້ນເນາະ ກະມີແຕ່ວ່າເຮົາປຶກສາກັນແລ້ວກັບທີມງານ ແລ້ວກະຄຸຍກັນກັບທາງຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ. ພີ່ນ້ອງ FC ເຮົານີ້ແຫຼະ ພີ່ນ້ອງທີ່ຮັກແພງເນາະ ກະໄດ້ໂອ້ລົມກັນ ແລ້ວກະມີບາງຄົນເພິ່ນກະຈະປະກອບສ່ວນເຂົ້າມາເນາະ ພີ່ນ້ອງເນາະ. ກະລໍໃຫ້ເຖິງເວລາພີ່ນ້ອງເນາະ ທີມງານເຮົາກຳລັງຄຸຍກັນຢູ່ພີ່ນ້ອງເນາະ. ຈັ່ງໃດກໍຝາກນຳແມ່ໆ FC ຫັ້ນແຫຼະພີ່ນ້ອງເບິດສູ່ຜູ້ສູ່ຄົນ ຖ້າວ່າຢາກຈະຊ່ວຍເຫຼືອຄົນລະເລັກຄົນລະໜ້ອຍເນາະ ປະກອບສ່ວນເຂົ້າມານີ້ກະຕິດຕໍ່ເຂົ້າມາໄດ້ຄືເກົ່າພີ່ນ້ອງເອີຍເນາະ. ຈັ່ງໃດກະເງິນນີ້ເຮົາກະຊິມາມອບເຂົ້າກັບນາຍບ້ານນີ້ພີ່ນ້ອງເອີຍເນາະ ຫຼືວ່າເຮົາຊິໄປຊື້ເປັນສິ່ງຂອງອີ່ຫຍັງກະມາໃຫ້ເພິ່ນເນາະ ພີ່ນ້ອງເນາະ. ເຮົາກະຊິລວມໂຕກັນ ແລ້ວກະລວມໂຕກັນກັບທີມງານນີ້ຄືເກົ່າພີ່ນ້ອງເນາະ. ເພິ່ນເຄີຍປູກມາຫຼາຍແລ້ວພີ່ນ້ອງ ໃນນີ້ນະ ມັນບໍ່ມີຮົ້ວເນາະ ພີ່ນ້ອງເນາະ. ເພິ່ນເຄີຍປູກມາຫຼາຍແລ້ວ ມັນບໍ່ມີຮົ້ວເລີຍ ອັນບໍ່ໄດ້ພີ່ນ້ອງເນາະ ເລີຍບໍ່ໄດ້. ແລ້ວກໍມີແຕ່ແບ້ ມີແຕ່ງົວແຕ່ຄວາຍເຂົ້າມາກິນແຫຼະ ເບິດເອົາຊື່ເພິ່ນວ່າເນາະ. ກະປະມານນີ້ແຫຼະພີ່ນ້ອງເອີຍເນາະ ທາງບ່າວວຽງມາເຮັດຄລິບໜ້ອຍໜຶ່ງ ມາແຈ້ງບອກ FC ເນາະ. ກະລົງມານີ້ກ່ອນ ມື້ນີ້ກະຍັງບໍ່ໄດ້ອັນໄປຖ່າຍຄລິບທາງບ້ານທາງເຮືອນຂອງນ້ອງຕຸກນ້ອງແຕເນາະ ພີ່ນ້ອງເນາະ. ຈັ່ງໃດກໍຝາກເດີແມ່ໆ FC ຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ. ກົດໄລກົດແຊຄົນລະໜຶ່ງໄລໜຶ່ງແຊພີ່ນ້ອງເອີຍ. ຈັ່ງໃດກໍຮ່ວມສົມທົບກັນພີ່ນ້ອງເນາະ ປູກຕົ້ນໄມ້ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ທາງນາຍບ້ານເພິ່ນຫາເລາະ ຕອນນັ້ນເພິ່ນເຮັດຮົ້ວປູກຢູ່ ແຕ່ວ່າເພິ່ນ ມັນບໍ່ໄດ້ເດ້ພີ່ນ້ອງ ບໍ່ໄດ້. ງົວຫັ້ນແຫຼະ ງົວຄືເຫັນ ອັນນີ້ງົວຊາວບ້ານ ແຕ່ວ່າເພິ່ນຍັງບໍ່ໄດ້ໃຫ້ປິດຫັ້ນນະ ຈົນເທົ່າວັນປູກຕົ້ນໄມ້ແລ້ວເພິ່ນຊິຢຸດຜູກງົວໄວ້ຂອງໃຜຂອງມັນພີ່ນ້ອງເນາະ. ວ່າບ່າວວຽງມາເຮັດຄລິບແຈ້ງໃຫ້ພີ່ນ້ອງ ຫຼືວ່າແມ່ໆ FC ບາງເທື່ອບາງທີເຮົາເວົ້າໃນອັນປາກເຮົາ ລາງເທື່ອກະເພິ່ນບໍ່ເຊື່ອຫັ້ນນະພີ່ນ້ອງ ເພິ່ນຢາກເຫັນສະຖານທີ່ຕົວຈິງ ຫຼືວ່າແນວໃດກະນີ້ແຫຼະພີ່ນ້ອງເອີຍເນາະ. ມັນຊິເປັນຫ້ອງການບ້ານນີ້ພີ່ນ້ອງເອີຍ ຫ້ອງການບ້ານດົງໝາກງາວພີ່ນ້ອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ກະຊິໄດ້ຂໍໂຕຈົບຄລິບກ່ອນ ຜິດພາດກໍຕ້ອງກາບຂໍໂທດຂໍອະໄພນຳເດີພີ່ນ້ອງເນາະ. ຈັ່ງໃດກໍຢູ່ດີມີແຮງ ຮັກແພງຄືເກົ່າຄືເດີມພີ່ນ້ອງເອີຍເນາະ. FC ເບິດສູ່ຜູ້ສູ່ຄົນຄືກັນພີ່ນ້ອງເອີຍ ໄປທາງໃດມາທາງໃດກໍເດີນທາງຕະຫຼອດປອດໄພເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວວຽງກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີເນາະ.